ຕ້ອນຮັບຄະນະລາດຕະເວນຮ່ວມທາງນ້ຳສີ່ປະເທດ ຈີນ, ລາວ, ມຽນມາ ແລະ ໄທ ຄັ້ງທີ 154. ວັນທີ 24 ມິຖຸນາ 2025 ຜ່ານມານີ້, ຄະນະລາດຕະເວນທາງນ້ຳຮ່ວມສີ່ປະເທດ ຈີນ, ລາວ, ມຽນມາ ແລະ ໄທ ຄັ້ງທີ 154 ຕາມລຳແມ່ນ້ຳຂອງຕອນເໜືອ ໄດ້ເດີນທາງມາທີ່ສູນປະສານງານລາວ-ຈີນ ປະຈຳບ້ານມອມ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ເຊິ່ງນຳໂດຍສະຫາຍພົນໂທ ຊູ ຈືຢົງ ຫົວໜ້າການທະຫານກອງບັນຊາການຕຳຫຼວດລາດຕະເວນທາງນ້ຳແຂວງຍຸນນານ ສປ ຈີນ ພ້ອມດ້ວຍຄະນະທັງສີ່ປະເທດ, ເປັນກຽດຕ້ອນຮັບຢ່າງອົບອຸ່ນຂອງສະຫາຍພົນຈັດຕະວາ ບຸນມີ ພາມີໄຊ ຄະນະປະຈຳພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງບໍ່ແກ້ວ, ມີຄະນະພັກຄະນະບັນຊາສອງກອງບັນຊາການທະຫານຕຳຫຼວດ ຂອງສອງແຂວງ ບໍ່ແກ້ວ ຫຼວງນ້ຳທາ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການລາດຕະເວນຮ່ວມຂອງພວກເຮົາໃນຄັ້ງນີ້ ເປັນຜົນສຳເລັດອັນສຳຄັນອີກບາດກ້າວໜຶ່ງ, ແມ່ນການປະກອບສ່ວນໃນການຈັດຕັ້ງປະຕິບັດກົດໝາຍຮ່ວມມື ແລະ ລາດຕະເວນຮ່ວມຄັ້ງທີ 154 ໂດຍກ່ອນໜ້າທີ່ບໍ່ທັນມີກົນໄກການປະຕິບັດກົດໝາຍ ແລະ ລາດຕະເວນຮ່ວມຂອງສີ່ປະເທດນັ້ນ, ພວກເຮົາໄດ້ປະເຊີນໜ້າກັບສິ່ງທ້າທາຍຫຼາຍປະການ ເປັນຕົ້ນແມ່ນ ກຸ່ມກໍ່ການຮ້າຍ, ປຸ້ນຈີ້, ກຸ່ມຄ້າຂາຍຂົນສົ່ງຢາເສບຕິດ, ການຄ້າມະນຸດ, ການຄ້າອາວຸດສົງຄາມ, ການຈັບຕົວປະກັນ ແລະ ຄ່າໄຖ່ ແລະ ການຄ້າຂາຍອື່ນ, ເຮັດໃຫ້ສະພາບບໍລິເວນຊາຍແດນແມ່ນ້ຳຂອງຕອນເໜືອມີຄວາມຫຍຸ້ງຍາກສັບສົນ, ໂດຍສະເພາະແມ່ນແດ່ ອັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມໝັ້ນຄົງຂອງຊາດ. ຍ້ອນເຫດນັ້ນ, ກົນໄກການຮ່ວມມືປະຕິບັດກົດໝາຍ ແລະ ລາດຕະເວນຮ່ວມສີ່ປະເທດຈຶ່ງໄດ້ຮັບການຈັດຕັ້ງຂຶ້ນ, ໂດຍແມ່ນຝ່າຍຈີນເປັນເຈົ້າການລິເລີ່ມໃນການຈັດຕັ້ງປະຕິບັດກົນໄກດັ່ງກ່າວ. ຕະຫຼອດໄລຍະຜ່ານມາ, ປະສານສົມທົບແໜ້ນຂອງສີ່ປະເທດ ລາວ, ຈີນ, ມຽນມາ, ໄທ ໃນການຮ່ວມມືປະຕິບັດງານຮ່ວມເພື່ອຕໍ່ສູ້ປາບປາມ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຢ່າງບໍ່ຮູ້ອິດຮູ້ເມື່ອຍ, ຈົນເຮັດໃຫ້ສະພາບການໃນຂົງເຂດພາກພື້ນຫຼຸດລົງເທື່ອລະກ້າວ. ມາຮອດປັດຈຸບັນ, ສາມາດທັບມ້າງບັນດາກິດຈະກຳການເຄື່ອນໄຫວຕ່າງຂອງກຸ່ມຄົນບໍ່ດີ, ຍຶດ ແລະ ທຳລາຍສິ່ງເສບຕິດຜິດກົດໝາຍໄດ້ຈຳນວນຫຼາຍ ແລະ ສາມາດຈັບກຸມຜູ້ຄ້າຂາຍຢາເສບຕິດມາລົງໂທດຕາມກົດໝາຍ. ຍ້ອນຄວາມເອົາໃຈໃສ່ໃນການປະຕິບັດໜ້າທີ່ຢ່າງເຂັ້ມງວດ ແລະ ຕໍ່ເນື່ອງເປັນປົກກະຕິຂອງພວກເຮົາ, ຈຶ່ງເຮັດໃຫ້ຂອບເຂດບໍລິເວນແມ່ນ້ຳຂອງ ແລະ ພາກພື້ນມີສັນຕິພາບ, ມີສະຖຽນລະພາບ, ມີຄວາມສະຫງົບປອດໄພ, ປະຊາຊົນບັນດາເຜົ່າດຳລົງຊີວິດຢ່າງຖືກຕ້ອງຕາມກົດໝາຍຂອງບ້ານເມືອງ. ບ້ານຊ່ອງໄດ້ຮັບການພັດທະນາດີຂຶ້ນ, ການໄປມາຫາສູ່, ການຄ້າຂາຍ, ການເດີນເຮືອເປັນປົກກະຕິ ແລະ ປອດໄພ. ທັງໝົດນັ້ນ ລ້ວນແລ້ວແຕ່ແມ່ນຜົນສຳເລັດຂອງການຮ່ວມມືໃນການຈັດຕັ້ງປະຕິບັດກົດໝາຍ ແລະ ລາດຕະເວນຮ່ວມສີ່ປະເທດ. ນັ້ນແມ່ນຂີດໝາຍການເພີ່ມພູນຄູນສ້າງໃນການແກ້ໄຂບັນຫາສະພາບການຕາມຂອບເຂດຊາຍແດນ ທີ່ໄດ້ມີການພົວພັນປະສານສົມທົບກັນຢ່າງແໜ້ນແຟ້ນໃນການປະຕິບັດກົດໝາຍລາດຕະເວນຮ່ວມກັນ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມແມ່ນ້ຳຂອງຕອນເໜືອຂອງສີ່ປະເທດ ທີ່ມີການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ບົນພື້ນຖານຈິດໃຈສາມັກຄີ, ມິດຕະພາບ ແລະ ຍົກລະດັບການພົວພັນຮ່ວມມືປະສານສົມທົບລະຫວ່າງກຳລັງປ້ອງກັນຊາຍແດນຂອງສີ່ປະເທດ ຈີນ, ລາວ, ມຽນມາ ແລະ ໄທ ໃຫ້ນັບມື້ກ້າວເຂົ້າສູ່ລວງເລິກ ເພື່ອພ້ອມກັນສ້າງຊາຍແດນໃຫ້ເປັນຊາຍແດນສັນຕິພາບ ແລະ ມິດຕະພາບ ເຕີບໃຫຍ່ເຂັ້ມແຂງກ້າວຂຶ້ນຢ່າງບໍ່ຢຸດຢັ້ງ. ທີ່ມາ ໜັງສືພິມບໍ່ແກ້ວ.